ບັນຫາຢາງກຣີດບໍ່ອອກເນາະ ລອງເອົາໂຕນີ້ໄປໃຊ້ເນາະ ປຸຍກິ່ງຄຳໂຕນີ້ບຳລຸງຟື້ນຟູ ຊະນິດທີ່ວ່າບຳລຸງທີ່ວ່າຢາງທີ່ກຣີດບໍ່ອອກ ຫຼື ອອກໜ້ອຍ ຈະແມ່ນໂຕນີ້ເນາະ. ໂຕນີ້ຈະເຕັມໄປດ້ວຍສານອາຫານເນາະ. ລາຄາພຽງແຕ່ໂຕຂວດນ້ອຍນີ້ເນາະ 380,000 ກີບເດີທຸກຄົນ. ລູກຄ້າຟັງບໍ່ຜິດດອກ 380,000 ກີບ ເຮົາຈັດສົ່ງຟຣີເດີ ແລະ ເຮົາຈະມີຂອງແຖມໃຫ້ເນາະ. ສ່ວນວ່າໂຕນີ້ນີ້ກຳຈັດເຊື້ອລາໄດ້ແມ່ນ ໂຕນີ້ກຳຈັດເຊື້ອລາ ແລະ ບຳລຸງຟື້ນຟູເນາະ ລາຄາພຽງແຕ່ 420,000 ກີບເນາະ. ຖ້າຫາກວ່າລູກຄ້າເອົາເປັນຊຸດ ເອົາເປັນຊຸດຈະໄດ້ສອງກ່ອງນີ້ ພຽງແຕ່ລາຄາ 780,000 ກີບເດີລູກຄ້າເດີ. 780,000 ກີບນີ້ເຮົາຈັດສົ່ງຟຣີເດີ ຄ່າສົ່ງນີ້ເຮົາຈະຈ່າຍໃຫ້ເອງເລີຍເນາະ. ຖືວ່າດີທີ່ສຸດ ຖືວ່າສອງກ່ອງນີ້ເນາະ ອີງຕາມຢາງລູກຄ້າເນາະ ຖ້າຫາກຢາງລູກຄ້າເປັນຢາງທີ່ວ່າກຣີດອອກນ້ອຍ ຫຼືວ່າບໍ່ອອກເນາະ ແມ່ນໃຊ້ໂຕນີ້ກໍໄດ້ເນາະ ຫຼືວ່າຕ້ອງການກຳຈັດເຊື້ອລາ ແມ່ນໂຕນີ້ເດີ ຝາແດງໂຕນີ້ເລີຍ. ຫຼືວ່າຢາງລູກຄ້າທີ່ວ່າຢູ່ເທິງພູ ເທິງພູຊັນເນາະ ບໍ່ສະດວກສີດເນາະ ໃຊ້ໂຕນີ້ທາກໍໄດ້ເນາະ ທາໜ້າຢາງ. ໂຕນີ້ຈະບໍ່ແມ່ນສານເລັ່ງເດີ. ໂຕນີ້ລາຄາພຽງແຕ່ 480,000 ກີບເນາະ 480,000 ກີບເດີ ລູກຄ້າຟັງບໍ່ຜິດ ຢ້ຳ 480,000 ກີບ ສະດວກສະບາຍໃນການທາເນາະ. ລາຄານີ້ເຮົາຈັດສົ່ງຟຣີເດີລູກຄ້າເດີ. ຂໍຂອບໃຈເດີ ຜູ້ໃດທີ່ຍັງບໍ່ທັນໃຊ້ ຖືວ່າທົດລອງເບິ່ງເນາະ ຢາກໃຫ້ເປີດໃຈໃຊ້ປຸຍຂອງເຮົາເບິ່ງເນາະ. ຂໍຂອບໃຈ.